ໄດ້ຢູ່ໂຕນີ້ ນີ້ໄດ້ຢູ່ ນີ້. ໂອ້ ເນາະ ຄົມເນາະ ຄັກອີ່ຫຼີນີ້. ໄປ ລອງເບິ່ງດອກໄຟປາຕີ້ກ່ອນ. ໂອ້ ຄັກແລ້ວ. ເອົ້າ ເຂົ້າດາວໄດ໋ນີ້. ແມ່ນເນາະ. ເອົາກ້ອຍ ໃສ່ ໂອ້ ດຳຄືເນາະ. ໄຟນີ້ແຫຼະພີ່ນ້ອງເອີຍ ຊ່ວງນີ້ ໃຫ້ມັນເນາະ ໃຫ້ມັນແຫ້ງໆ ໃຫ້ມັນອັນນັ້ນກ່ອນ ມັນຈັ່ງບໍ່ດຳ. ອັນນີ້ກ່ອນ. ເອົາ ພີ່ນ້ອງເອີຍເນາະ ມາຕໍ່ກັນເນາະ ຫຼັງຈາກມາແຕ່ເມືອງນອງ ພີ່ນ້ອງເອີຍ ເຂົ້າໄປລົດ ປາດໂທ້ ຂີ້ຝຸ່ນແດງຈຶ່ງຄຶ້ງຢູ່ ລົດສີຂາວກໍຈົນເປັນສີແດງ. ກັບມາເອົາໄປ ພີ່ນ້ອງເອີຍ ມັນບໍ່ໄຫວ ມີແຕ່ວ່າເອົາເປັນລອບໜ້າລອບໃນກ່ອນເນາະ. ເຂົ້າໄປບ້ານ ໄປທາງໃດພີ່ນ້ອງເອີຍ ເຂົ້າໄປທາງເມືອງນອງພຸ້ນແຫຼະ ທາງບ້ານພູເມືອງມີ ແຕ່ວ່າໄປບໍ່ຮອດຊ້ຳ ເພາະວ່າເຂົາເຈົ້າບໍ່ຢູ່ໃນເຂດທີ່ເຮົາເຄີຍ ອັນນີ້ກະບວກກັບມັນຄ່ຳແດ່ເນາະ. ກໍເລີຍກັບມາຢູ່ນີ້ບາດນີ້ພີ່ນ້ອງເນາະ ເຂດຂອງທາງອາເຈືອງ ເພາະວ່າມື້ອື່ນນີ້ຊ່າງເພິ່ນຊິໄດ້ຈັບນັອດໂຕນີ້ແລ້ວ ແລ້ວກໍຈັບຂຶ້ນເສົານຳເລີຍ ມື້ອື່ນນີ້ພີ່ນ້ອງເອີຍເນາະ. ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນອີກຄືເກົ່າຄືເດີມເນາະ. ຊື້ນັອດມາກັບຕະປູ ຕະປູ 6 1 ໂລ. ນັອດນີ້ຈັກຊິວ່າບໍ່ພໍດີຊ່ຳບໍ່ຈັກນີ້ເນາະ. ນັ້ນກໍຊິໄດ້ໄປປ່ຽນເດ້ນີ້. ອ່ະ ຍັງພໍດີຢູ່ບໍ່ເຈົ້າ? ໂອ້ ໄດ້ຢູ່ໂຕນີ້ເນາະ. ໄດ້ຢູ່ໂຕນີ້ ນີ້ໄດ້ຢູ່ ນີ້ 12 ໂຕ. ບາດນີ້ໂຕນີ້ເດ້ ສາວເຈືອງ ໂຕນີ້ຊ່າງເພິ່ນວ່າໃຫ້ໃສ່ຈັກໂຕລະ? ໂຕລຸ່ມນີ້ ເພິ່ນຊີແລ້ວບໍ່? ຊີຮູແລ້ວບໍ່? ຫົກເສົາ ໃສ່ຢ່າງລະສອງບໍ່ ຫຼືວ່າໃສ່ຢ່າງໜຶ່ງ? ຢ່າງໜຶ່ງ. ຮະ? ໜຶ່ງ. ຢ່າງລະໂຕບໍ່? ໂດຍ. ເທົ່າກັບ ໂອ້ຍ ບໍ່ພໍແລ້ວນີ້ເນາະ. ເອົາມາເພີ່ມອີກຫົກໂຕເນາະ. ຊ່າງບອກເຮົາວ່າ 24 ແລ້ວ. 24. ໂດຍ. ຄັນ 24 ກັບໂຕນີ້ກໍຕ້ອງສອງຄືກັນນະວະ. ຈັກ. ເພາະວ່າໂຕນີ້ 12 ເດ້ ໂຕນີ້ 12 ນີ້ ສອງ ສີ່ ຫົກ ແປດ 10 12 ແລ້ວໂຕຈັບໂຕນີ້ອີກນີ້ ສອງ ສີ່ ຫົກ 18 20 ສອງ 24 ຢ້ານແມ່ນແລ້ວເຈີງ ຢ້ານແມ່ນໂຕນີ້ກໍສອງຄືກັນ. ຮະ ມີແຕ່ວ່າມື້ອື່ນຊິຊື້ມາເພີ່ມອີກ ລືມຄິດວ່າໂຕນີ້ 12 ໂຕນີ້ເອົາມາ 12 ໂຕໜຶ່ງ ຍັງອີກ 12 ໂຕເນາະ. ເອົາໄວ້ກ່ອນກໍໄດ້ ໂດຍ ມື້ອື່ນດຽວຊິຊື້ມາເພີ່ມອີກຕອນລອບເຊົ້າຫັ້ນແຫຼະ ພີ່ນ້ອງເອີຍເນາະ. ອ່ະ ນັ້ນລະ ດຽວ ໄຟບໍ່ໄດ້ຈຸບໍ່ມື້ນີ້? ຈຸເມືອງພຸ້ນອີກ. ໂອ້ ໄປແມ່ສຸມແມ່ ຈີ່ໜັງອີກເດ້ມື້ນີ້. ໂດຍ. ບໍ່ໄດ້ເດ້ນີ້ ຕິດແລ້ວບາດນີ້ ຕິດໜັງແລ້ວບາດນີ້. ມື້ວານນີ້ກໍຈີ່ ມື້ນີ້ກໍຈີ່ອີກມື້ນີ້. ເອົາ ໂອເຄ ດຽວໃຫ້ທາງ ສະບາຍດີ ສະບາຍດີ ນ້ອງສອນເຮົາເນາະ. ໂອ້ຍ ພີ່ນ້ອງເອີຍ ຄ່ຳມືດແດ່. ໂດຍ. ຊື້ໜັງໃຫ້ນີ້ເດີ ມາຈີ່ນຳກັນເດີ ຈັກມັດເທົ່າໃດບໍ່? ສຸມເດີໄຟເດີ. ໂດຍ. ຈັກຕອກເທົ່າໃດມັດນີ້ ເຈົ້າເຄີຍຊື້ຢູ່ບໍ່? ຫຶ? ຈີ່ຫຍ້ຳນີ້ແຫຼະນີ້. ເອົາເບິດ 60,000 ນີ້ ເອົາລະ. ໂດຍ. ໄປເດີ ມາຈີ່ກັນຢູ່ນີ້ເດີ. ໂດຍ. ໄປ ເຮົາເລື່ອງວຽກງານຢູ່ນີ້ກ່ອນ ພີ່ນ້ອງເນາະ. ແປັບດຽວຄ່ຳມືດລະ. ຍ້າຍມາພີ້ບັດນີ້ເນາະ. ໃສອັນນ້ອງຮາງເດ້ຊະ ນ້ອງພະລັກໄປໃສ? ລາວໄປເຮືອນແມ່ຍ່າແຫຼະ. ອໍ ເຮືອນແມ່ຍ່າພຸ້ນບໍ່? ໂດຍ. ເຂົາຈຶ່ງມາຢ້ຽມເນາະ. ໂອ້ ມັນຄືນັ້ນແທ້ລະເນາະ. ຍ້າຍມາຢູ່ພີ້ເປັນຫຍັງ? ໄດ້ບໍ່? ໂດຍ ໄດ້. ອ່ະ ສຸມມາພີ້ກ່ອນເນາະ. ວ່າຊິໄດ້ນັ່ງຢູ່ຕຽງນີ້ຫັ້ນນະ. ຈຸໃນນີ້ ກີ້ນີ້ຢ້ານມັນແດດແຮງ. ເອົາຂີ້ເຫຍື້ອມາໃສ່. ທາງຊ່າງເຮົານີ້ເມືອແຕ່ພຸ້ນບໍ່? ຫາກະເມືອ. ເອົາ ໂອ້ ໄວພີ່ນ້ອງເນາະ ບ່າເສົາວ່າຫຍັງຮຽບຮ້ອຍເບິດແຫຼະ. ຕົວນີ້ກໍໃສ່ນັອດຈັບ ເອົາຕົວສອງມາເພີ່ມອີກເນາະ ຈັບໃສ່ຕົວນັ້ນເລີຍ. ໂອ້ ເທົ່າກັບຕົວນັ້ນນີ້ ອໍ ເພິ່ນຕອກຕະປູຕົວນັ້ນ ອັນເອົາໄມ້ຈັບໄວ້ຢູ່ເນາະ. ໂດຍ. ໂອ້ຍ ນຶກວ່າປະໄວ້ຊື່ນັ້ນ ໂອ້ ຢ່າໄປໃກ້ເດ້ ຕຳລົງໄປແຮງແລ້ວນີ້. ອ້າວ ມາແລ້ວຜູ້ບ່າວນ້ອຍ. ຜົມລາວຍາວເດ້ຫາເນາະ. ອັນນັ້ນກໍໄປຕັດຜົມ ຕິດຢູ່ບໍ່? ເອົາຂີ້ເຫຍື້ອອັນນັ້ນໃສ່ນະ. ໂດຍ. ຂີ້ເຫຍື້ອໃສ່. ໂອ້ ຕິດງ່າຍຢູ່ເນາະ. ແຊ່ນຕະປູເຈົ້າໄວ້ໃສກິນ ໄວ້ນຳໝູ່ຫັ້ນບໍ່? ໂດຍ ນີ້. ໂອ້ ຢູ່ນີ້ບໍ່? ໂດຍ. ເອົານີ້ແຫຼະເນາະ 18 6 ຕະປູ 6 ນີ້ ເອົາໄວ້ຕອກແປ້ນຕົວນີ້ນີ້. ໂດຍ. ເດັດຕອກແປ້ນ. ຟືນຊິໝົດແລ້ວ. ເອົາ ມື້ອື່ນຊິໄປຫາຟືນອີກບໍ່? ຫາຟືນເນາະ ຫາເກັບອັນຕົວນັ້ນໄປຫຍັງລະ? ໂດຍ. ໃສ່ລົງໄປຫຍັງ? ຕັກສະຕິງໃສ່ລົງໄປຫຍັງ? ກົກໃຫຍ່ນີ້ ເຮັດຟືນ. ໂອ້ ມັນຍັງບໍ່ແຫ້ງ. ບໍ່ ນີ້ກົກໃຫຍ່ເດ້ ພຸ້ນເດ້. ເຂົາຫາຍແລ້ວໃນສວນເຂົາ. ຮະ ຂໍບໍ່ໄດ້ບໍ່? ຂໍເຮົາກໍຕັດ ກໍຂໍໄດ້ຢູ່ ແຕ່ມັນວິດໃນສວນ. ດຽວນີ້ກ້ວຍມັນກໍຢູ່ກາງຫັ້ນເລີຍ ກ້ວຍ. ຂໍນຳອັນຈັກນ້ອງສອນໄປຕັດລົງໄປຫຍັງ ຄັນວ່າເຂົາເຈົ້າບໍ່ເອົາ ແຫມ່ນ ລົ້ມລົງຫັ້ນ ໂອ້ຍ ໃຊ້ເບິດປີ. ເນາະ ດຽວສຸມໄວ້ຫັ້ນກ່ອນ ດຽວໃຫ້ໄປຍ່າງເບິ່ງໜ້າງານກ່ອນເນາະ. ໂດຍ. ແປະໄວ້ຫັ້ນລະ ພໍດີລະ. ເອົາສຸມກັນເວລາເດີ. ໜາວ ອາບແລ້ວບໍ່ ພະລັກນ້ຳ? ຫຶ? ອາບແລ້ວ. ໂອ້ ເອົາ ໂອເຄແລ້ວເນາະ ບາດນີ້. ເອົາ ດຽວໃຫ້ມັນກະຕິດລະ. ໂອ້ ເນາະ ຄົມເນາະ ຄັກດີນີ້. ໄປ ບາດນີ້ ເອົາ ຈັບອັນນີ້ໄປ ໄປ ນ້ຳໄດ້ຈະເປີດແລ້ວບໍ່ລະ? ຍັງ. ຕົວນີ້ໄມ້ຕັດອັນນີ້ເນາະ. ໂດຍ. ປະມານ 2 ແມັດປາຍນີ້ເນາະ. ໂດຍ. ຕົວນີ້ແຫຼະຊິເອົາໄວ້ເຮັດບັນໄດພີ່ນ້ອງ ຕົວນີ້ງາມຢູ່ຕົວນີ້ ເອົາເຮັດບັນໄດ ກັບຕໍ່ຕີນ ໝ່ອງວ່າຊິຢຽບຢູ່ນີ້ແດ່ ໄມ້ກາດເດືອງນີ້. ເອົາ ກໍຖືວ່າຮຽບຮ້ອຍແລ້ວນີ້ເນາະ ມື້ອື່ນມີແຕ່ວ່າເອົານັອດຫັນຈັບໃສ່. ໂດຍ. ໄປ ຍ່າງມາເບິ່ງ. ຄັກແລ້ວນີ້ພີ່ນ້ອງເອີຍ ຕ້ອງຍ່ອງຢູ່ນີ້ເນາະ. ໂອ້ ໄມ້ເພິ່ນກໍຍັງບໍ່ທັນໄດ້ກົບເບິດເນາະ. ໂດຍ. ຄືວ່າແລ້ວ ຄັນໂຕນີ້ຍັງບໍ່ທັນໄດ້ໃຊ້ເນາະ. ໂດຍ. ແລ້ວເພາະວ່າຊ່າງເພິ່ນແບ່ງໃຫ້ເຮັດວຽກໂຕນີ້ນຳມື້ນີ້ພີ່ນ້ອງ ເພາະວ່າມື້ນີ້ນີ້ຍໍໄມ້ເສົານີ້ແດ່. ຂີ້ເດືອຍນີ້ໝົດແລ້ວນະ ເອົາໄປຈູດນະ ເອົາໄປຈູດໃສ່ອັນຫຍັງເກາະ ຜັກ ໃສ່ປູກຜັກປູກຫຍ້າເນາະ. ໂດຍ. ງາມແທ້ນີ້. ໂອ້ຍ ເອົາ ມື້ອື່ນພີ່ນ້ອງເນາະ ອັນນີ້ຊິໄດ້ເຫັນຍົກຍໍເສົາຂຶ້ນນຳກັນແລ້ວບາດນີ້. ແຕ່ວ່ານີ້ມອບໜ້າທີ່ນີ້ໃຫ້ທາງຊ່າງເພິ່ນດອກ ອັນນີ້ນະພີ່ນ້ອງ ວ່າບໍ່ຍາກດອກ. ມີແຕ່ວ່າອັນ ຜູ້ເຊັງຊື້ນັອດກັບຕະປູມາເພີ່ມ ມື້ນີ້ກະເບິດໄປ 330,000 ກີບ ແຕ່ວ່າຍັງຂາດອີກນັອດ 12 ໂຕ ເທົ່າກັບເປັນ 24. ມື້ອື່ນພຸ້ນແຫຼະພີ່ນ້ອງເນາະ. ອັນນີ້ກະເອົາຈົກເງິນຈຳນວນທີ່ທາງເອື້ອຍເພິ່ນບອກມາເນາະ ແລ້ວຈົກຊື້ໃສ່ແດ່ພີ່ນ້ອງ ຕົວໃດມັນຂາດເຮົາກໍໃສ່ໃຫ້ມັນລວມມັນທັນ ເບິ່ງນຳກັນ. ເທົ່າກັບໄມ້ຕົວນີ້ນີ້ຍັງສອງແມ່ນບໍ່ເຈືອງ? ໂດຍ ຍັງສອງ 5 ຄູນ 10 5 ຄູນ 15 ໄດ້ເນາະ. ໂດຍ ຕົວນີ້ນີ້ເອົາໄວ້ບັນໄດຕົວນີ້ນີ້. ໂດຍ ແມ່ບັນໄດ ແມ່ບັນໄດ ຍາວ 6 ແມັດເດ້ຕົວນີ້ນີ້. ໃສ່ຕໍໄຜ່ເຮົາເປັນຈັ່ງໃດ? ຮຽບຮ້ອຍແລ້ວ ສັງຫານຮຽບຮ້ອຍແລ້ວ. ໂດຍ ຍັງແຫຼະ ຍັງບໍ່ທັນແລ້ວບໍ່? ຍັງໜ້ອຍໜຶ່ງ. ໄປ ມາພີ້ກ່ອນ. ຫົດແລ້ວບໍ່ ຜັກຫຍ້າເຮົາ? ຫົດແລ້ວ. ໂອ້ ຄັກແລ້ວເນາະ ເບິ່ງເດີ ລອງເບິ່ງດອກໄຟປາຕີ້ກ່ອນ. ໂອ້ ຄັກແລ້ວ. ເອົ້າ ເຂົ້າດາວເດ້ນີ້. ແມ່ນເນາະ. ເອົາກ້ອຍ ໃສ່ ໂອ້ ຄືເນາະ. ສະບາຍດີເດີ ເອົາ ພີ່ນ້ອງເນາະ ຢູ່ດີມີແຮງ ສະບາຍດີ. ມາແຕ່ເມືອງນອງ ພີ່ນ້ອງເອີຍ ໄປໂລດ ລົດຂາວຈົນແດງໝົດເບາະ. ໂອ້ຍ ລ້າງມາໃໝ່ໆເດ້ ລົດ 10 ລໍ້ສວນນັ້ນຈອດຊື່ໆ ວ່າຂ້ອຍໄປບໍ່ໄດ້ ຈົນຈອດຊື່ໆ ໃຫ້ມັນຜ່ານແຫ່ງຂີ້ຝຸ່ນອອກໄປເບິດ ຈັ່ງໄປຕໍ່ໄດ້ ມັນມອງບໍ່ເຫັນ. ຄັນສວນໄປເລີຍ ຢ້ານຕາມລົດເຂົາເຈົ້າໄດ໋ ລົດຈັກລົດຫຍັງ. ລົດແກ່ໄມ້ບິກຊັ້ນຊ້ຳຕິ. ແກ່ໄມ້ບິກຊ້ຳ ໂຫດຢູ່ດອກເວາະ. ຈູບໃຜ ຈີ້ຄືເກົ່າ ນາງເຂັມ ເຂັມ ໃຫ້ອັນນ້ອງສອນໄປຊື້ຢູ່. ບໍ່ຕິດແລ້ວບັດນີ້ ຕິດຫຍ້ຳແລ້ວ. ໂອ້ຍ ຜູ້ນຳບໍ່ບຸນຜູ້ ລາວຮູ້ວ່າ ລາວຮູ້ວ່າ ເມຍເຈົ້າທ້ອງ ແມ່ນບໍ່? ອາເຈືອງບໍ່? ລາວຮູ້ວ່າເມຍເຈືອງທ້ອງເນາະ. ອ້າວ ຈັກຊິແມ່ນໃຜແລະທ້ອງມື້ນີ້ສະບາດນີ້. ແຕ່ວ່າອັນ ໂອ້ ເອົາ ໄປສະຫຼະໄປເບິ່ງຢູ່ຫະ. ບໍ່ແມ່ນຄົນທ້ອງເນາະ ກິນ ໂອ້ຍ ບໍ່ແມ່ນຄົນທ້ອງຕິ. ເອົາມາກິນນຳກັນເນາະ. ເອົາຕອນແລງເດີເຈົ້າກໍເນາະ. ມາຢູ່ໃສນະ? ໝາກມ່ວງມາແຕ່ໃສນະ? ຊື້ເອົາ ຊື້ໃນ ເດ້. ໂອເຄ ເອົາ ພາມາຄຸມຕົວນີ້ເຮົາເນາະ. ນີ້ແຫຼະ ໄດ້ຢູ່ປະມານເດືອນປາຍເນາະ. ໂດຍ ປະມານເດືອນປາຍ ທ້ອງເດືອນປາຍ. ບັດນີ້ມີແຕ່ລະວັງແນວກິນເດ້ບາດນີ້. ມີແຕ່ໄປຝາກທ້ອງແລ້ວ ເປັນຫຍັງກໍໃຫ້ໄປຫາໝໍເພິ່ນ ໃຫ້ເພິ່ນຈັດໃຫ້ກິນຢາ. ລະວັງແນວຢູ່ແນວກິນ ໜຶ່ງມາກໍແມ່ນຢາຫັ້ນແຫຼະເດີ ເຈືອງເດີ. ໂດຍ ໄວລຸ້ນມາແລ້ວ ເລື່ອງຢານີ້ຕ້ອງນີ້ໄວ້ກ່ອນ. ໂອ້ ຈົນຕົກ ໂອ້ຍເນາະ. ເອົາອັນນັ້ນມາວີເຮົາ ເທົ່າໃດກໍ ຊິກິນແລ້ວນີ້ ເບິດ 60 ພັນບໍ່? ໝົດເລີຍ ເຈົ້າເວົ້າ 60 ຂ້ອຍກໍຊື້ 60 ນັ້ນແຫຼະ. ເອົາລຸຍເຮົາເຈືອງ. ໂດຍ ນາງເຂັມອີກແລ້ວເນາະ ຢ່າງນາງເຂັມແລ້ວບາດນີ້. ເອົາ ຈີ້ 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 ສະບາຍດີ ສະບາຍດີ. ໂດຍ ສະບາຍດີເດີ ຍາມຄ່ຳຍາມແລງ. ໂດຍ ໄປເຮົານັ່ງລົດລະເຈືອງ. ເຫຼົ້າຂາວ ເຂົ້າກັນເລີຍເນາະ. ແຊບແລ້ວເຫຼົ້າຂາວ. ມາ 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 ເບິ່ງຊິໄປຂຶ້ນ ແຈ່ວຍັງບໍ່ທັນເບິດ ແຕ່ວ່າແຈ່ວ ບໍ່ ຍັງຫຼາຍຢູ່ ຍັງຫຼາຍຢູ່ນະ. ເອົາເກົ່າຫັ້ນກໍໄດ້. ແຈ່ວເມື່ອວານນີ້ ກ້ອຍໃໝ່ອີກ. ກ້ອຍໃສ່ປາແດກເດີ. ໃສ່ ປາແດກມັນບໍ່ແຊບແຫຼະ. ຮະ? ບໍ່ໃຊ່ນະປາແດກນະ ບໍ່ແຊບ. ບໍ່ ຈ້ຳໝາກມ່ວງ ໝາກມ່ວງ. ກິນໜັງກ່ອນ ຈຶ່ງໃສ່ປາແດກ. ໜັງຕ່າງຫາກ ປາແດກ. ໂດຍ ກ້ອຍບາດງານ. ແບ່ງຖ້ວຍ ແບ່ງຖ້ວຍ ເອົາ ໄປນ້ອງສອນເຮົາລຸຍບາດນີ້. ໄຟຢູ່ໄກອັນນັ້ນພຸ້ນເນາະ. ຍ້າຍບໍ່? ຍ້າຍກອງໄຟບໍ່? ຍ້າຍແທ້ນະ. ບໍ່ ຍ້າຍຫຼັກມາພີ້ຊິບໍ່ດີກວ່າບໍ່? ແມ່ນບໍ່ເອີຍ? ບໍ່ ໄດ້ຢູ່ ໄດ້ຢູ່ບໍ່? ໄດ້ຢູ່ ແຈ້ງຢູ່. ໂອ້ຍ ດູສຽງໂດນງູ ໜັງເຂັມປະທະໝາກມ່ວງ. ເສື້ອຂິວຄືເກົ່າ. ຫາໜູນະມັນບໍ່ມີ. ໃຜຊິມາຂາຍຍາມແລງເນາະ. ມື້ອື່ນພຸ້ນລະຈັ່ງ ມື້ອື່ນພຸ້ນລະຈັ່ງວ່າກັນຊະ. ຊອນ ເຮັດມາໃຫ້ໜ້ອຍ. ເຮີ້ຍນະ ມາແຕ່ໃສ? ເອີ ມາເອົາໄມ້ມາໃຫ້ອ້າຍເພິ່ນ. ແຕ່ພ້ອມກັນຕັ້ງແຕ່ປີທີ່ແລ້ວພຸ້ນແລ້ວ. ໂອ້ ນັ່ງປີນພາຍແບບນີ້ຄືຜູ້ສາວນັ່ງໃກ້ໆເນາະ. ເອີ ໜ້ານີ້ຈີນັ່ງແຄມໃຫ້ມັນເປັນ ຄືແລ້ວນີ້ເນາະ. ຄວັນໄຟຄັກອີ່ດອກເນາະ. ໂດຍ. ອໍ ໂຫ ບັນຍາກາດຄັກອີ່ຫຼີນີ້. ໃຊ້ອັນຄ້ອນຕີເຮົາມາທຸບຢູ່ໃສ? ຄືເກົ່າຄືເດີມ. ໄປ ເປົ່າແຮງເລີຍ. ເອີ ມາເນາະ ປັບ ບັກຊິກ ເນາະ. ບາງເບິ່ງໜັງມື້ນີ້ນີ້ຊິແຕກຕ່າງກັນບໍ່ກັບມື້ວານນີ້? ເຈົ້າວ່າຄົນລະເຈົ້າບໍ່? ເຈົ້າຊື້ຄົນລະຮ້ານ ຈັກ ເຈົ້າຊື້ຢູ່ຮ້ານໃດລະ? ຄົນລະຮ້ານເດ້ນີ້. ຮ້ານນັ້ນ ຄົນລະຮ້ານນີ້ນະ. ຮ້ານລາວຢູ່ຂ້າງລຸ່ມນັ້ນ. ຮ້ານເຂົາຂາຍ ສະບາຍດີ ສະບາຍດີເດີ ສະບາຍດີ ສະບາຍດີ. ໄປເນາະ. ເອົາຊອນ ປາຕິໂທ ກັດໂລດນະ. ຄືຊິຄັກແຮງເນາະ. ລອງດູ ດົນໄດ້ບໍ່ໄດ້ກິນໝາກມ່ວງໄດ້. ແມ່ນ ນານແລ້ວ ພໍດີແລ້ວ. ໂອ້ ຈ້ຳແຈ່ວນີ້ຄັກ ໃຫ້ແຈ່ວນະເຈືອງ. ງານ ມາ ລ້າງນ້ຳ ປາຕິໂທ. ເອີ ລ້າງນ້ຳໂລດໃສ່ຮະ. ນ້ຳ ນ້ຳ ນ້ຳ. ມີແຕ່ອັນນີ້ມັນຖືກຕານີ້ ອັນນັ້ນເລີຍເດ້ ຕາເດ້ ຕາບອດຢູ່ແລ້ວ. ເອີ ໄວໄດ້ຖືກນ້ຳໝາກມ່ວງນີ້ແບບຄືນ້ຳເຊື້ອຄືກັນແທ້ ຄືກັນ. ຕາບອດໄດ້ເນາະ ເອີ ເປັນຢາງ ຢາເດ້. ເບິ່ງນີ້ມັນນ້ຳມັນ ເບິ່ງນີ້ມັນຍ້ອຍນີ້. ເຊື້ອຄືກັນໄດ້ນ້ຳມັນ. ເອົາ ຢ່າງໃດກໍຕາມແຕ່ ຄ້ຽວກ່ອນມື້ນີ້ ຄ້ຽວກ່ອນ ຈັກໜ້ອຍ ຈັກໜ້ອຍແຂ້ວຫຼົ່ນ. ຂຶ້ນເມືອງນອງມາໂລດ ຂີ້ຝຸ່ນເຂົ້າຕາໂລດ ສັດວ່າ ເຮັດວ່າ ເຮັດວ່າຂ້ອຍ ບໍ່ແຊບໄດ້ກິນເດ້. ອັນວ່ານັ່ງເອົາເສື້ອໃຫ້ ຜ້າໃຫ້ແມ່ຕູ້ ອັນ ລົດໃຫຍ່ໆ ແມ່ນບໍ່? ລົດຄັນໃຫຍ່ໆນະ ໃສ່ລົດ ປາດໂທ້ ປາດໂທ້ ກຸ້ມໂລດ ໂລດ ປວດເບິດຕານີ້ ແລະກ່ອນຕີແລ້ວເຈົ້າ. ເອົາເນາະ ທາງນີ້ກໍຫັນຫຼັງ ທາງນີ້ກໍຫັນໜ້າໃສ່ ຈະກິບໝູນໄປທາງໃດ? ມີແຕ່ມື້ອື່ນ ຕົວນີ້ແຫຼະ ຍົກເສົາຕົວນີ້. ໄປເຊົ້າບໍ່? ໄປ ແລ້ວແຕ່ຊ່າງເພິ່ນນັ້ນແຫຼະ ໄປມາທັນກໍເບິ່ງ ເນາະ. ຂາດ ຊື້ນັອດມາບັດບໍ່ພໍຊ້ຳ ນຶກວ່າ 12 ໂຕ ເປັນ 24 ໂຕ. ຍັງ ເພິ່ນຈັບຕອກໄມ້ຈັບໄວ້ຢູ່. ເອົາ ຜູ້ລະອັນ ຈັບໄວ້ຢູ່ ຊິຕີແຫຼະບາດນີ້. ຈັບ ນີ້ ນີ້ກ່ອນຕີຫັ້ນ ເອົາ ຕີໂລດ ນີ້ໄມ້ຕີ. ເອົາຫ້ອງໄວ້ ເອົາໄມ້ໝ່ອງນັ່ງ ໄມ້ຕີຊະ. ໄມ້ນັ່ງ ໄມ້ຕີເດ້. ເຮີ້ຍ ເຈ້ຍໝາກມ່ວງຫັ້ນນະ ໃຈເຢັນ ໃຈເຢັນ. ມາ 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 ເຂົາຍັງເຮັດແຈ່ວຢູ່. ເອົາມາໂລດ ແຈ່ວປາແດກແຊບໄມ້ເຮົານະ ເນາະ. ໂອ້ ປາແດກນົວ ແຈ່ວປາແດກນະ. ແຕ່ບ່າວຊຽງກັບບ່າວບຸນຮ້ອງເພງບ້ານນີ້ມ່ວນຢູ່ເດ້. ຄັກບໍ່? ຄັກຢູ່ເດ້. ເປັນແຟນຄົນຈົນຕ້ອງທົນໜ້ອຍນ້ອງ ພີ່ນີ້ໄມ່ມີເງິນທອງ. ຕໍ່ໄປ ຕໍ່ໄປ. ມາລອງນັບຄວາມລຳບາກ ຕໍ່ໄປອີກລະ. ໃນແຕ່ລະວັນ ພີ່ນັ້ນຕ້ອງທຳງານໜັກ ນ້ອງ. ເອົາ ໄດ້ແລ້ວ ຕົວນີ້ ທັບ ຕົວນີ້ ຄວາມດີເຮົາຍັງໝາຍປອງ. ໂອ້ຍ. ເອົາຕົວນີ້ ນີ້ໄມ້ຕີ ຕີໂລດ ຕີໂລດ ມາ ນີ້ໄດ້ບໍ່ເຮີ້ຍ? ແລ້ວ ໃຫ້ມັນເຢັນກ່ອນ ຈັກໜ້ອຍຈັ່ງທຸບ ມັນຈັ່ງບໍ່ນະ ມັນຈັ່ງບໍ່ດຳ. ເຂົ້າກອງໄຟນີ້ແຫຼະພີ່ນ້ອງເອີຍ ຊ່ວງນີ້ ໃຫ້ມັນແຫ້ງໆ ໃຫ້ມັນອັນນັ້ນກ່ອນ ມັນຈັ່ງບໍ່ດຳ. ອັນນີ້ກ່ອນ ໂອ້ ເອົາເບິ່ງໃກ້ໆກ່ອນ. ບໍ່ ບັນຍາກາດນີ້ຄັກເດ້ ກໍຊິວ່ານີ້ນີ້ ເຢັນເດ້ມື້ນີ້ເນາະ. ວານນີ້ບໍ່ເຢັນປານໃດ ມັນເຢັນເດ້. ສະແງດເດ້. ຟືນກອງໄຟ ມີຫຼອກໂຊລາເຊວອີກເນາະ ປາດໂທ້ ໂອ້ ເບິດເທົ່ານັ້ນຕິ. ໜາວ ໜາວ. ເອີ ໃດກໍຝາກຄືເກົ່າເດີພີ່ນ້ອງເນາະ ຕິດຕາມຮັບຊົມເບິ່ງນຳກັນ ມື້ອື່ນ ຂຶ້ນເສົາ ຂຶ້ນເສົານີ້ເນາະ ເບິ່ງນຳກັນເນາະ ຄວາມສູງຄວາມຍາວຊິເປັນຈັ່ງໃດ ຕິດຕາມເບິ່ງນຳກັນອີກເນາະ. ເບິ່ງຄືຊິສູງຢູ່ເດ້ນີ້. ສູງເດ້ ຕ້ອງຍ່ອງຢູ່ເດ້. ທຽບກັບເຮືອນນ້ອງໄມ້ນ້ອງທາຍ ໂອ້ 2 ແມັດ 50 ພຸ້ນເດ້ນີ້. ແມ່ນເນາະ. ສູງ ອັນນີ້ເດ້ ອັນນີ້ກໍຄືກັນ 2 ແມັດ 50 ແຕ່ວ່າເຮົາຝັງລົງຈັ່ງຊີ້ເລີຍ 2 ແມັດ 90 ຖານນີ້ ໂຕນີ້ເທົ່າເທິງອັນຊິສູງກວ່າ. ເອີ ຮ້ອນເຮີ້ຍ ງາມ ງາມ ເຮືອນຊາວທອກງາມເອີຍ ວ້າວ ຕ້ອງໂລດແຫຼະ ຢູ່ເຮົາຊູຊຽງໄດ້ ໄດ້ເຮືອນນີ້ ກວ່າເຮືອນເຮົາອີກ ຄັກໄດ໋ເນາະ ເຈົ້າເນາະ. ໂອ້ ຄັກລະ ວ້າວ ເຮືອນນີ້ບໍ່ມີໃຜທຽບໄດ້ ເບິ່ງມັນນົດຕໍ່ນົດ ເຂົາເຮັດມັນ ມັນເວົ້າຄວາມແໜ້ນຄວາມໜາເນາະ. ໂອ້ ແໜ້ນໄດ໋ນີ້ ຕອກໃສ່ຕະປູຊື່ໆຫັ້ນ ມັນຊິຫຼຸດ ເຮືອນຊາວທອກ ແບບຕີ ເຮີ້ຍ ປູເປັນຕາຊິຫຍ້ຳໄດ້ເດີ ເນາະ ເອົາ ຈັ່ງໃດກໍຢ່າເຜົາໃຫ້ເບິດເລີຍເດີ. ໂດຍ ດຽວໄປອັນ ໂອ້ ເອົາຂີ້ເຫຼັກມາຕົ້ມບາດນີ້. ເຈົ້າກິນໂລດ ບໍ່ກ້າກິນດອກ. ໃຊ່ນະ ມັນຫຍາບບໍ່? ຈອນຈົນບໍ່ກ້າກິນນຳ ເບິ່ງເອີຍ ມັນມຸ່ນໂພດ ທຸບຄັກທຸບແນ່ແລ້ວເນາະ. ເຮີ້ຍ ມ່ວງເຮີ້ຍ ພຸ້ນເອີຍ ມ່ວງເຈົ້າ ເຮີ້ຍ ເຈົ້າເອີຍ ຫຍັງເຮີ້ຍ ຫຶ ເກີດຫຍັງຂຶ້ນ? ເກີດຫຍັງຂຶ້ນຢູ່ເທິງຫະ? ພໍເລີຍ ໃຈເຢັນ ໃຈເຢັນ ມີອັງທ້ອງຢູ່ຕິ ມີອັງທ້ອງຍັງໃຊ້ຢູ່ຫະ ສະຫຼອງ ສະຫຼອງ ໂອ້ ໃຊ່ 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 ສອງອັນເລີຍ. ໂອ້ ເຈົ້າປ້າບາມກໍມາແລ້ວ ໂອ້ ຕົບມື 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 ເຈົ້າແດງກວ່າເຈົ້າປ້າບາມ ເດ້ນີ້ ຊີ້ມັນເບິ່ງແດ່ ເຄິ່ງຢູ່ນີ້ ຄັກໆ ພີ່ໆ ມາໂຕະພີ່ ເປັນຫຍັງ ພໍດີເບິດໝາກພິກສວນ ພີ່ໆ ມາໂຕະພີ່ເນາະ. ຈິບໆ ມື້ຄືນນີ້ກໍເຮັດຂ້ອຍຊິລະກະເພາະຂຶ້ນນະ ມື້ນີ້ອີກນີ້ ເປັນໄດ້ ມັນຄືກາຍກອງໄຟແທ້ ຫຶ ຈະຫ່າງຄືນແລ້ວ ຫາໂຈມບໍ່ ກະໂຕກມາຢູ່ນະ ເບິ່ງເດີ ຂໍລອງກ່ອນນະ ມາພີ່ ມາພີ່ ຫ່າງຄືນໂພດ ກິນແລ້ວກໍຫິວແລ້ວຂ້ອຍກະ ໄປຊະພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງເອີຍ ກິນໜັງເຂັ້ມກ່ອນ ບໍ່ທັນເລີຍເນາະ ໂດຍ ສະບາຍດີເດີພີ່ນ້ອງເອີຍ ໄປເລີຍ ເອົ້າ ໄປພີ່ນ້ອງເອີຍ ງົວເຂັ້ມນຳເນາະ ແຊບໄປແລ້ວພີ່ນ້ອງ ມາ ມາພີ່ ມາພີ່ ມານັ່ງໃສ່ພີ່ນະ ໄປຊະເນາະ ຕາມນັ້ນແຫຼະພີ່ນ້ອງ ຈັ່ງຕໍ່ກັນນີ້ກ່ອນບັດນີ້ເນາະ ນັ່ງເຂັ້ມນຳກັນກ່ອນເນາະ ດຽວມື້ອື່ນ ມື້ອື່ນເຊົ້າພີ່ນ້ອງເນາະ ຝາກພີ່ຝາກນ້ອງຕິດຕາມເບິ່ງນຳກັນເດີພີ່ນ້ອງເນາະ ຍົກເສົາຂຶ້ນໂຕນີ້ລະບັດນີ້ພີ່ນ້ອງ ເສົາຕໍ່ ເສົາທີສອງເນາະ ເອົາ ຄລິບນີ້ລາໄປກ່ອນເນາະ ບາຍບາຍເດີພີ່ນ້ອງເດີ ສະບາຍດີ ໄປເດີ ທາງໜ້າເດີ ຢູ່ດີມີແຮງເບິດທຸກຄົນ ໂດຍ ສະບາຍດີ ໄປເນາະ ກິນຈີ່ໜັງນຳກັນອີກຄືເກົ່າ ຄືນທີສາມ.